ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະມາພົບມາພໍ້ກັນອີກເຊັ່ນເກົ່າເຊັ່ນເຄີຍກັບຂ້ອຍບ່າວຫຼັງເນາະ. ມື້ນີ້ບ່າວຫຼັງກໍໄດ້ເດີນທາງຂຶ້ນມາຮອດໝູ່ບ້ານແຫ່ງໜຶ່ງ ເຊິ່ງວ່າຢູ່ກາງປ່າກາງພູເຂົາແບບນີ້ເລີຍ ພໍ່ແມ່ພີ່ນ້ອງເບິ່ງ. ປາໂທ້ ບ່າວຫຼັງຂຶ້ນມາເບິ່ງນີ້ ພາບບັນຍາກາດຢູ່ກາງບ້ານນີ້ວິວງາມຂະໜາດເລີຍ ພໍ່ແມ່ພີ່ນ້ອງເບິ່ງເນາະ. ເປັນໝູ່ບ້ານຄົນຢູ່ຈອມປ່າຈອມພູແບບນີ້ເລີຍ ຢູ່ກາງປ່າເລີຍເນາະ. ມື້ນີ້ບ່າວຫຼັງກະຈະມາເກັບພາບບັນຍາກາດຢູ່ໝູ່ບ້ານແຫ່ງນີ້ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງນີ້ໄດ້ເບິ່ງໄດ້ຊົມກັນເນາະ ວ່າເປັນຈັ່ງໃດເນາະ ໝູ່ບ້ານທີ່ຢູ່ກາງປ່າກາງພູແບບນີ້ນະ ມີການຈະເລີນ ມີວິຖີຊີວິດແບບໃດແດ່ເນາະ. ມື້ນີ້ບ່າວຫຼັງກະຈະມາເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນເລີຍ. ດຽວກ່ອນຈະໄປຮັບຊົມຮັບຟັງຄລິບນີ້ກະຝາກກົດໄລບ່າວຫຼັງເນາະ ເພື່ອໃຫ້ບ່າວຫຼັງໄດ້ມີກຳລັງໃຈ ໄດ້ເດີນທາງໄປຖ່າຍຄລິບໃໝ່ໆມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນ. ຝາກກົດໄລກົດຕິດຕາມຜົນງານຂອງບ່າວຫຼັງເນາະ. ໂອ້ ທາງດ້ານນີ້ກໍຈະມີໜອງປາ ມີໜອງປາຂອງຊາວບ້ານເນາະ. ບ່ອນນີ້ກໍ ໂອ້ ນີ້ຊາວບ້ານເຂົາລ້ຽງຄວາຍໄວ້ນີ້ເລີຍ. ໂອ້ ແຖວບ້ານນີ້ບ່າວຫຼັງເຫັນນີ້ ໂຕງົວໂຕຄວາຍບັກຫຼາຍໆ ເຂົາເຈົ້າລ້ຽງຫຼາຍເນາະ. ບັນຍາກາດດີຂະໜາດໝູ່ບ້ານແຫ່ງນີ້ນະ ເປັນໝູ່ບ້ານຂອງຊົນເຜົ່າກຶມມຸເນາະ. ລັກສະນະເຮືອນຊານບ້ານຊ່ອງເຂົາເຈົ້ານີ້ຈະບໍ່ມີຫຼັກຮົ້ວຂັ້ນແດນນະ. ເປັນພາບບັນຍາກາດຕອນສວຍ ຫຼືວ່າຈະເວົ້າເປັນພາສາໄທກໍເອີ້ນວ່າບ່າຍ 1 ບ່າຍ 2 ນີ້ບໍ ບ່າວຫຼັງກໍບໍ່ແນ່ໃຈເນາະ. ໂອ້ ໄດ້ເຮືອນ ແຕ່ລະຫຼັງເຮືອນນີ້ຢູ່ກ້ອງຫຼັງເຮືອນແບບນີ້ນະ ຈະມີຟືນໄວ້ຫຼາຍເລີຍ. ຊາວບ້ານເກັບມາໄວ້ໃຊ້ເນາະ ເພາະວ່າຍາມຝົນນີ້ເຂົາເຈົ້າຈະບໍ່ໄດ້ໄປເກັບເອົາມາໄວ້ນະ. ຖ້າວ່າເຮົາບໍ່ເກັບມາໄວ້ຫຼາຍໆແບບນີ້ນະ ຍາມຝົນນີ້ເຮົາບໍ່ມີຟືນດັງໄຟໜຶ້ງເຂົ້າຄົວກິນ. ມື້ນີ້ບ່າວຫຼັງກໍພາພໍ່ແມ່ພີ່ນ້ອງມາທ່ຽວຊົມໝູ່ບ້ານເນາະ ໝູ່ບ້ານຢູ່ເຂດດອຍ ເຂດນອກເມືອງ ເຂດຊົນນະບົດໄປແຫຼະພໍ່ແມ່ພີ່ນ້ອງ. ແຕ່ວ່າເສັ້ນທາງມາດີເດ້ພໍ່ແມ່ພີ່ນ້ອງ ຝົນຕົກກໍມາໄດ້ເນາະ. ເສັ້ນທາງເຂົາເຈົ້າກໍເລີ່ມແປງແລ້ວ ເອົາກ້ອນຫີນປູທາງມາແລ້ວ ຝົນຕົກກໍສາມາດມາໄດ້. ໂອ້ ລ້ຽງແບ້ ຢູ່ບ້ານນີ້ ຊາວບ້ານນີ້ພາກັນລ້ຽງສັດຫຼາຍ ລ້ຽງແບ້ ລ້ຽງງົວ ລ້ຽງຄວາຍຫຼາຍ ລ້ຽງເປັດ ລ້ຽງໄກ່. ໂອ້ ຊາວບ້ານໜ້າຈະເຮັດເລົ້າເຂົ້າ ໜ້າຈະປູກເຂົ້າຫຼາຍບໍ່ເນາະ ເຫັນແຕ່ເລົ້າເຂົ້ານີ້ຫຼາຍຂະໜາດເລີຍ. ໂອ້ ລອດບໍ່ ລອດບໍ່? ຕອນນີ້ບ່າວຫຼັງກໍໄດ້ຂີ່ລົດຂຶ້ນມາຮອດກາງບ້ານນີ້ລະ ມາເຫັນພໍ່ເຖົ້າເອົາຫຼານນ້ອຍເນາະ. ຕອນສວຍນີ້ບໍ່ຄ່ອຍເຫັນຊາວບ້ານຢູ່ນະ ຄົນໜຸ່ມຈະໄປໄຮ່ໄປສວນ ເຫັນແຕ່ພໍ່ເຖົ້າກັບເດັກນ້ອຍເນາະ. ຮູ້ຄວາມຂະໜາດຄົນນ້ອຍນີ້ ເອົານ້ອງແຕ່ນ້ອຍເລີຍເນາະ ເອົານ້ອງຊ່ວຍພໍ່ແມ່. ໂອ້ ໄປໂຮງຮຽນບໍ່? ບໍ່ໄປໂຮງຮຽນຕິ? ໄປອະ? ໄປ. ມື້ນີ້ເຂົາພັກເນາະ? ເຂົ້າຮຽນຕິ? ບໍ່ເຂົ້ານີ້ ເຂົ້າອະ? ໝູ່ບ້ານນີ້ກໍມາຫຼາຍເທື່ອແລ້ວ ໝູ່ບ້ານນີ້. ໂອ້ ຊ່ວງນີ້ນີ້ ບ່າວຫຼັງຂຶ້ນມາດອຍນີ້ ບໍ່ຄ່ອຍເຫັນຊາວບ້ານຢູ່ບ້ານເລີຍ ວ່າຈະມາເກັບພາບວິຖີຊີວິດຊາວບ້ານເນາະ ວ່າແຕ່ລະມື້ພາກັນເຮັດຫຍັງແດ່ນະ ແຕ່ວ່າມາຊ່ວງນີ້ນີ້ບໍ່ຄ່ອຍເຫັນຊາວບ້ານເລີຍ ພໍ່ແມ່ພີ່ນ້ອງ. ເຫັນເປັນເຮືອນແບບມິດງຽບແບບນີ້ເລີຍ ບໍ່ຄ່ອຍມີຄົນຢູ່ ຢູ່ກໍມີແຕ່ເດັກນ້ອຍ ແລ້ວກໍຜູ້ເຖົ້າຜູ້ແກ່ ສ່ວນຄົນໜຸ່ມນີ້ເຂົາເຈົ້າຈະໄປໄຮ່ໄປສວນໝົດເລີຍນະ. ບ່າວຫຼັງກໍຢາກຈະມາເກັບພາບບັນຍາກາດວິຖີຊີວິດຂອງຊາວບ້ານເນາະ ໃຫ້ເບິ່ງໃຫ້ຊົມນຳກັນ ແຕ່ກໍບໍ່ເຫັນນະ ຊ່ວງນີ້ບ່າວຫຼັງເດີນທາງຂຶ້ນດອຍ ບໍ່ຄ່ອຍໄດ້ຈະເກັບພາບອັນວິຖີຊີວິດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍ. ສະບາຍເລີແມ່ເຖົ້າ ໄປໃສມາ? ໄປໄຮ່ ໄປໄຮ່ມາ. ໂອ້ ແດດຮ້ອນ ບໍ່ໃສ່ໝວກເດ້. ໂອ້ ອັນນີ້ແມ່ນຫຍັງ ແມ່ເຖົ້າເປຫຍັງມານີ້? ເປໜໍ່ ເປໜໍ່ ໜໍ່ຂົມ ໜໍ່ຂົມ. ໂອ້ ໄດ້ຫຼາຍບໍ່? ບໍ່ ໄດ້ພໍກິນເດີຕິ. ບ້ານແມ່ເຖົ້າຢູ່ໃສ? ບ້ານນ້ຳພູນ ບ້ານນ້ຳພູນ. ແມ່ເຖົ້າຈື່ຂ້ອຍບໍ່? ຂ້ອຍໄປບ້ານແມ່ເຖົ້າຕະຫຼອດເລີຍ ຂ້ອຍໄປຖ່າຍຄລິບຢູ່ບ້ານແມ່ເຖົ້າຕະຫຼອດ. ບ້ານນ້ຳພູນເນາະ. ບ້ານນ້ຳພູນ. ຍ່າງໄປໄຮ່ນະ ຂີ່ລົດໄປ. ໂອ້ ຍ່າງ ບໍ່ມີທາງລົດໄປນະ ຍ່າງໄປຍ່າງມາ. ໂອ້ ແຂງແຮງເນາະແມ່ເຖົ້າເນາະ. ແມ່ເຖົ້າເຂົາເຈົ້າຍ່າງໄປໄຮ່ໄປສວນນະ ເພາະວ່າເສັ້ນທາງໄປໄຮ່ໄປສວນນີ້ບໍ່ມີອັນເສັ້ນທາງລົດໄປນະ ຕ້ອງໄດ້ຍ່າງໄປ. ເມື່ອບ່ອນນີ້ກໍເປັນນ້ຳກອກ ແຕ່ລະຈຸດຂອງຢູ່ບ້ານນີ້ ແຕ່ລະຈຸດກໍຈະມີນ້ຳກອກແບບນີ້ໄວ້ໃຊ້ເນາະ. ຖ້າວ່າເຮືອນຜູ້ໃດຢູ່ໃກ້ກັບນ້ຳກອກ ກໍຈະມາໃຊ້ບ່ອນນີ້ເນາະ. ເຮືອນຫຼັງນີ້ຖືວ່າສະບາຍເນາະແມ່ເຖົ້າເນາະ. ຢູ່ມໍ່ໆນີ້ ນ້ຳກອກຢູ່ຕີນຂັ້ນໄດເລີຍ ຢູ່ຂ້າງເຮືອນເລີຍເນາະ. ລົງມາແລ້ວກໍມາໃຊ້ນ້ຳຢູ່ນີ້ ໂອ້ ສະບາຍເລີຍ ຕື່ນເຊົ້າມາໜຶ້ງເຂົ້າຄົວກິນນີ້. ໂອ້ ເສັ້ນທາງນີ້ດີຂະໜາດເລີຍ ຍາມຝົນກໍຫາຍຫ່ວງເນາະ ສາມາດໄປໄດ້ເລີຍຍາມຝົນກໍ. ໄປໃສດຽວນີ້? ຢອມບໍ່? ຢອມເລາະ. ໄປ ສົ່ງໄປຖ່າຍຄລິບໄປ ພາອ້າຍໄປຍ່າງຫຼິ້ນໄປ. ຢອມຫ້ອຍ ພາໄປຫຼິ້ນ. ຂຶ້ນມາທາງດ້ານເທິງນີ້ເຫັນໝູ່ບ້ານເຂົາເຈົ້າເລີຍ. ວ້າວ ນີ້ ຢູ່ດ້ານລຸ່ມ. ໂອເຄເນາະ ເມື່ອກີ້ອັນສາວນ້ອຍສອງຄົນນີ້ກໍພາບ່າວຫຼັງຍ່າງເລາະໄປຖ່າຍຄລິບຕາມໝູ່ບ້ານເດ້. ເມື່ອກີ້ຍ່າງໄປທາງດ້ານພຸ້ນ ອ້ອມຂຶ້ນມານີ້ ແລ້ວກໍໄປເທິງພຸ້ນລົງມາ. ດຽວນີ້ຊິລ້ຽງຂະໜົມນ້ອງໆເພິ່ນກ່ອນ ພາໄປຊື້ຂະໜົມໄປບາດນີ້ນະ. ຢາກກິນຂະໜົມແມ່ນຫຍັງມື້ນີ້ ເລືອກເອົາ. ບ່າວຫຼັງຊິລ້ຽງຂະໜົມນ້ອງສາວສອງຄົນນີ້. ອັນນີ້ກໍແມ່ນຮ້ານຂາຍເຄື່ອງເນາະ. ໂອ້ ຢູ່ບ້ານນີ້ມີຮ້ານດຽວນີ້ເນາະ ຮ້ານຜູ້ສອນນີ້. ອໍ ອັນນີ້ກໍແມ່ນຮ້ານຂາຍເຄື່ອງຢູ່ບ້ານຜູ້ສອນເນາະ ມີແຕ່ຮ້ານດຽວ. ມີຮ້ານຂາຍຂະໜົມ ແລ້ວກະແປງລົດຈັກເນາະ. ນີ້ປ່ຽນຢາງລົດພ້ອມເລີຍ. ແຕ່ກີ້ບ່າວຫຼັງກະຢາງລົດມາແຕກຢູ່ນີ້ ກໍເລີຍປ່ຽນຢູ່ນີ້ເທື່ອໜຶ່ງ. ນີ້ມີຮ້ານແປງລົດຈັກ ແລ້ວກະຂາຍເຄື່ອງລົດໜ້ອຍໜຶ່ງ ແລ້ວກະຂາຍເຄື່ອງໃຊ້ ເຄື່ອງກິນ ຂະໜົມ. ເອົາ ກິນຫຍັງສອງສາວນ້ອຍນີ້? ດີໂດ້ ດີໂດ້ຜູ້ລະປ໋ອງເນາະ. ໂອເຄ ປ໋ອງເທົ່າໃດ? ປ໋ອງ 2,000 ນະ. ລ້ຽງດີໂດ້ອັນນ້ອງໆເພິ່ນ. ຂອບລະເຢືອມເນາະ ພາໄປຫຼິ້ນເນາະ ຂອບລະເຢືອມ.